ນີ້ ມື້ນີ້ເມນູໝົກເຫັດເຂັມໃສ່ໄຂ່. ຕອນຕຳເຄື່ອງກະບໍ່ໄດ້ຖ່າຍວິດີໂອໃຫ້ເບິ່ງ ລືມເນາະ. ເຄື່ອງເທດກະຈະມີສີໄຄ ຫົວສີໄຄ ຜັກບົ່ວແຫ້ງ ແລ້ວກະກະທຽມແຫ້ງ ແລ້ວກະໃສ່ໝາກເຜັດໜຶ່ງໜ່ວຍ ຢ້ານພໍ່ເຖົ້າເຜັດເດ້ ມີພໍ່ເຖົ້າ ພໍ່ເຖົ້າກິນນຳເນາະ. ແລ້ວກະຂາດບໍ່ໄດ້ຄືໃບອີ່ຕູ່ ປຸງລົດຊາດກະມີນ້ຳປາແດກ ເກືອ ແປ້ງນົວນັ້ນແຫຼະ ແລ້ວກະມາຫໍ່ໃສ່ໃບຕອງ ມັນຈຶ່ງຫອມນະ ເວລານັ້ນໜຶ້ງ. ອັນນັ້ນແມ່ນລູກໂດດເດ້ຫັ້ນ ໃສ່ແບບນີ້ເອົາ ຜູ້ໃດມັກເຜັດລະກະກັດກັບເລີຍ ບາດສຸກ. ເວລາຫໍ່ໝົກກະຍັງໄດ້ໝາຍໄວ້ເດ້ ຂອງພໍ່ເຖົ້າຈະຂັດໄມ້ສອງໄມ້ເນາະ. ອາຫານພື້ນບ້ານ ອາຫານລາວໆອີກລະ ອັນນີ້ກະໄດ້ ຫາກິນໄດ້ງ່າຍ ລາຄາກະປະຢັດ ຍຸກນີ້ຍຸກປະຢັດ ອັນໃດກະປະຢັດ ຕັ້ງແຕ່ໂຄວິດມານີ້. ແຕ່ວ່າດຽວນີ້ເນີ້ຍ ມັນແຮງໄດ້ປະຢັດກ່ອນໂຄວິດອີກໝູ່ເຈົ້າ. ຕອນໂຄວິດມາຫັ້ນ ມີແຕ່ວ່າໄປຫາກັນບໍ່ໄດ້ຊື່ໆ ຢ້ານໄປຕິດໄຂ້ຫວັດໃສ່ກັນ. ຍຸກໂຄວິດ ອາຫານບໍ່ໄດ້ອຶດກິນ ຍຸກໂຄວິດຫັ້ນ ມີແຕ່ໄປຫາກັນຍາກຊື່ໆ ຢ້ານຕິດພະຍາດໄຂ້ໂຄວິດໃສ່ກັນ. ແຕ່ຍຸກປັດຈຸບັນນີ້ຕິ ດຽວນີ້ນີ້ນະ ເຄື່ອງຂອງອາຫານການກິນນີ້ກະແພງ ອັນໃດກະຂຶ້ນລາຄາເປັນສອງສາມທົບນະ. ລອງເຮັດກິນເບິ່ງເດີໝູ່ເຈົ້າ ໝົກເຫັດເຂັມໃສ່ໄຂ່ ເຮັດງ່າຍໆ ມີແຕ່ຕຽມໃບຕອງ ແລ້ວກະຫຼັງຈາກນັ້ນເຮົາກະມາຊອຍສີໄຄ ຕຳ ໃສ່ໝາກເຜັດ ມັກເຜັດຫຼາຍເຜັດໜ້ອຍກະໃສ່ຕາມໃຈ ບໍ່ມັກເຜັດບໍ່ໃສ່ກະໄດ້ໝາກເຜັດນະ. ຫົວສີໄຄ ຫົວຜັກບົ່ວ ຜັກທຽມນັ້ນແຫຼະ. ດຽວຕອນໝົກແລ້ວກະມາຄ້າງ ໜຶ້ງປະມານ 35 ນາທີແຫຼະ ເພາະວ່າເຮົາໃສ່ຊີ້ນໝູນຳ ລືມບອກ ແລ້ວກະມີໄຂ່ ໃສ່ໄຂ່ນຳ. 30 ນາທີຜ່ານໄປກະ ໂອ້ຍ ຫອມແລ້ວ. ເດີ ແມ່ບ້ານຈະແກະໃຫ້ເບິ່ງ ແກະໃຫ້ເບິ່ງ ໄຂ່ໃນຫັ້ນກະປູດອອກມາ. ອຸ້ຍ ຢາກກິນເຂົ້າແຮງ ນ້ຳລາຍອອກລະ ຖືກກິນໝົກເຫັດກະໄດ້. ວ້າວ ຫອມ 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 ເຈົ້າລອງເຮັດກິນເບິ່ງເດີ. ອຸ້ຍ ນຸ້ມ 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 ເຫັດເຂັມເຮົາໜຶ້ງ ແລ້ວກະນຸ້ມ ເນື້ອນຸ້ມໆ ເດ ໃສ່ໄຂ່ ໃສ່ຊີ້ນໝູ. ລອງເຮັດກິນເບິ່ງເດີໝູ່ເຈົ້າ. ບາຍບາຍ ພໍ້ກັນໃໝ່ຄລິບຕໍ່ໄປ.